ກ່ອນຜ່ານໄປກະອັບເດດໃຫ້ເບິ່ງກ່ອນ. ເຫັນແຕ່ໝາຂອງນ້ອງແຕ້ນີ້ເດ້ ໝານ້ອງແຕ້ເນາະ. ອັນນີ້ກະຈະເປັນເຮືອນນ້ອງໂອເພິ່ນເນາະ ສ່ວນທາງນີ້ກະເຮືອນນ້ອງບອຍກັບນ້ອງແຕ້ເພິ່ນເນາະ. ສ່ວນທາງນີ້ກະເປັນເຮືອນ ເອົາ ພີ່ນ້ອງເອີຍ ກໍຖືວ່າມື້ນີ້ທາງອ້າຍເຊລາວກໍຢຸດເຮັດວຽກເນາະ. ລາວວ່ານີ້ແຫຼະ ເຈັບແອວເລັກໆນ້ອຍໆ ກໍເລີຍວ່າຢຸດ. ມື້ອື່ນມີແຕ່ວ່າດຳເນີນການກ່ອນເນາະ. ເລື່ອງສີກໍບ່າວແອນໃຫ້ເພິ່ນທາດ້ານນອກກ່ອນເນາະ ຖ້າວ່າມັນບໍ່ພໍກໍຈັ່ງວ່າກັນອີກທີໜຶ່ງຫັ້ນນະ. ບາງທີທາງໃນຢາກໄດ້ສີໃໝ່ກໍໄດ້ຫັ້ນນະ. ກໍຟັງເບິ່ງກ່ອນ ມີແຕ່ວ່າລໍໃຫ້ເພິ່ນທາໄປເລີຍເນາະພີ່ນ້ອງ. ຖ້າວ່າມັນເສັດສິ້ນທັງທາງນອກທາງໃນ ກໍໜ້າຈະເປັນສີດຽວກັນນັ້ນແຫຼະ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຫຼັງຈາກທີ່ເຂົ້າມາສົ່ງສີໃຫ້ເພິ່ນ ກໍເຮົາກໍບໍ່ໄດ້ມີງານອັບເດດຕໍ່ຫັ້ນນະ. ກໍມີແຕ່ວ່ານີ້ແຫຼະ ປູນກໍພໍຢູ່ ສ່ວນວ່າບລັອກກໍເຫຼືອເນາະ ບລັອກນີ້ເຫຼືອພີ່ນ້ອງເອີຍ. ກໍມີແຕ່ວ່າປະນີ້ແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນຊິວ່າຈັ່ງໃດກໍຈັ່ງວ່າກັນອີກທີໜຶ່ງ. ຫຼືວ່າເພິ່ນບໍ່ວ່າຈັ່ງໃດ ກໍມີແຕ່ວ່າ ໃຫ້ພວກເຈົ້າໄວ້ເຮັດອັນແທ່ນບັນໄດ ຫຼືວ່າຊິເອົາໄປເຮັດຫຍັງກໍສຸດແລ້ວແຕ່ຫັ້ນນະ. ແຕ່ວ່າປູນນີ້ກໍພໍແລ້ວເນາະ. ໂດຍ ຫີນແຮ່ຊາຍນີ້ກໍພໍເນາະ ເຫຼືອ ເຫຼືອພີ່ນ້ອງເອີຍ. ຖ້າວ່າຊື້ເປັນສອບມາເພື່ອຊິພໍ ຄັນວ່າເຮົາຊື້ມາມັນຊິກໍເຫຼືອນີ້. ບ່າວແອນເຮັດເຮືອນນ້ອງແຕ້ກໍຊີ້ແຫຼະ ຄັນວ່າຊິສັ່ງມາພັດບໍ່ພໍ ເຫຼືອນະ. ຄັນວ່າຊິອັນນັ້ນກໍ ໂອ້ ພໍດີຍາກຫັ້ນນະ. ນັ້ນແຫຼະ ຄືວ່າຊິໄດ້ສັ່ງມາມັນກໍເຫຼືອພີ່ນ້ອງເອີຍ. ເຮົາເທກໍບໍ່ໄດ້ເບິດຫຼາຍດອກ ຄັນວ່າຊິໄປຊື້ບັດຂົນໄວໆ ໄດ້ຂົນແຮ່ຊາຍເນາະ. ໄຫວ ບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ. ກໍມີແຕ່ປະໄວ້ນີ້ແຫຼະ ຫຼືວ່າຕໍ່ໜ້າຕໍ່ໃນເຈົ້າຢາກເທບ່ອນອັນນ້ຳບາດານເຈົ້າກໍເທຫັ້ນນະ. ໂດຍ ມັນກໍບໍ່ມີບັນຫາດອກນີ້ເດ້ ເທມັນແຮ່ງບໍ່ເປື້ອນດີ ແຕ່ວ່າເທນ້ຳບາດານນີ້ເດ້. ນີ້ເທກັນເປື້ອນຄັກແລ້ວເຮືອນເຈົ້ານີ້ ນ້ຳເປື້ອນມັນໄຫຼອອກພຸ້ນ ມັນຕ່ຳໄປພຸ້ນ ດີແລ້ວ. ໄປທາງເຮືອນແມ່ຕູ້ແກ້ວພັດມີແຕ່ໄຫຼໃສ່ທາງໄດ໋ ທາງນັ້ນ ເຮືອນເຈົ້າເທື່ອກໍໄຫຼໃສ່ທາງ ເພາະວ່າມັນບໍ່ມີບ່ອນທອກຄ້ອຍເດ້. ເອົາ ກໍປະມານນີ້ຊະພີ່ນ້ອງ ກໍມີແຕ່ວ່າກັບກ່ອນເດີ ອ້າຍເຊເດີ. ໂດຍ ພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງຊິເຂົ້າມາອັບເດດອີກຫັ້ນນະ. ໂດຍ ຖ້າວ່າພວກເຈົ້າເຮັດແລ້ວໄວກໍໄດ້ໃຊ້ໄວ. ໂດຍ ດີໃຈຢູ່ບໍ່ໄດ້ບັດນີ້? ດີໃຈແຮງ. ນ້ຳບາດານກໍໄດ້. ໂດຍ ຫ້ອງນ້ຳກໍໄດ້. ໂດຍ ທີແລກໆກໍຄິດຢູ່ບໍ່ວ່າຊິໄດ້ນີ້? ບໍ່ຄິດດອກວ່າຊິໄດ້. ແລ້ວໄດ້ກໍເພື່ອຫາເງິນໄດ້ພຸ້ນແຫຼະ ຄິດວ່ານະ ຫາເອງ. ແມ່ນ ຫຼາຍເຕີບບໍ່ເຈົ້າວ່າ? ດົນ. ເບິ່ງຄືນ້ອຍໆເນາະ ແຕ່ວ່າບັດຊື້ອຸປະກອນມັນຄືວ່າເບິດຫຼາຍຫັ້ນນະ. ໂດຍ ເບິ່ງຄືນ້ອຍໆໜຶ່ງ. ມັນມູນລະຄ່າຂອງສິນຄ້າມັນແພງເນາະ. ມັນແພງ ມັນແພງ ປະຕູນີ້ກໍແພງ ວົງກົບກໍແພງ ວົງກົບນະວົງລະ 350,000 ພຸ້ນນະ. ໂອ້ ຄຳວ່າປະຕູນະ 450,000 ຖືວ່າແພງເດ້. ໂດຍ ເສົາກໍເສົາລະ 350,000. ມີແຕ່ແນວແພງໆ ແນວລະສອງສາມແສນເນາະ. ໂດຍ ມັນບໍ່ມີແນວລະສິບຊາວພັນຄືແຕ່ເກົ່າແຫຼະພີ່ນ້ອງເອີຍ. ຖືວ່າແພງ ແພງ ແພງ. ເອົາ ກໍດີໃຈນຳຫຼາຍໆ ບໍ່ແອນກໍບໍ່ໄດ້ຄິດດອກວ່າເພິ່ນຊິໄດ້ ຂອງເຂົ້າມາຫຍັງ ເຂົ້າມາມື້ດຽວ ມື້ສອງກໍເຂົ້າມາກັບບ່າວລາວຫັ້ນແຫຼະ. ໂດຍ ແຕ່ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ໂອ້ ຢາກໃຫ້ບ່າວແອນເປັນສະພານບຸນໃຫ້ໄດ້ບໍ່? ບ່າວແອນກໍຕອບເພິ່ນວ່າ ໂອ້ ໄດ້ຢູ່ ຖ້າວ່າຜູ້ຫຼັກຜູ້ໃຫຍ່ຊິໃຫ້ເປັນສະພານບຸນໃຫ້ ແລ້ວເພິ່ນກໍນີ້ແຫຼະ ໃຫ້ມາຊ່ວຍເຈົ້າ ແລ້ວກໍຊ່ວຍນ້ອງປາຈີນນຳແດ່ ທາງເພິ່ນກໍໄດ້ ກັບຜູ້ໃຫຍ່ທ່ານດຽວກັນນີ້ແຫຼະ ແມ່ບຸນເກີດກັບພໍ່ສົມສະໜຸກຖາວອນ ຊ່ວຍທາງນ້ອງປາຈີນກໍໄດ້. ແຕ່ວ່າທາງນັ້ນກໍຍັງບໍ່ແລ້ວງ່າຍດອກ ພໍ່ນ້ອງເພິ່ນກໍໄປເຮັດງານກໍ່ສ້າງອັນນັ້ນກໍໄດ້ ແຕ່ວ່າສີມືລາວກໍ ໂອ້ ບໍ່ແອນໄປເບິ່ງແລ້ວກໍບໍ່ຜ່ານ ໂອ້ ບໍ່ຜ່ານແຕ່ດີເລີຍຫັ້ນນະ. ຄືວ່າແຫຼະເນາະ ລາວໄປເປັນກຳມະກອນເນາະ. ລາວບໍ່ໄດ້ໄປເປັນນາຍຊ່າງຫັ້ນນະ ໄປເປັນກຳມະກອນເພິ່ນ ກໍບໍ່ໄດ້ປານໃດເນາະ. ແມ່ນ ບໍ່ຈັກຜ່ານປານໃດ ບໍ່ຜ່ານ ບໍ່ຜ່ານ. ບໍ່ແອນເບິ່ງລາວກໍ່ກໍຍັງງົດໄປງົດມາ ສາບນີ້ກໍບ່ອນໃດມັນໂຄ້ງກໍໂຄ້ງຄືເກົ່າ. ປົກກະຕິບ່ອນໃດມັນໂຄ້ງ ເຮົາຕ້ອງໂປ້ໃຫ້ມັນເຕັມເນາະ. ແມ່ນ ໂອ້ ວ່າບໍ່ຜ່ານແລ້ວ ອັນນີ້ວ່ານະ ກະຢ່າມັນ ພໍໄດ້ຢູ່ພໍໄດ້ເຊົາ. ຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ກັບກ່ອນ ກ່ອນຊິກັບກະຊິຖ່າຍຄລິບຜ່ານໆເຮືອນນ້ອງໂອກ່ອນ ເພາະວ່າຫຼາຍຄົນກະ ໂອ້ ຢາກໃຫ້ອັບເດດບ້ານນ້ອງໂອຫັ້ນນະ. ເອົາ ເກືອບແມ່ນຖືກຂີ້ໄກ່ປາກກັນນອກ ໂອ້ ແຕ່ລະຫອມເມືອຮອດເຮືອນພຸ້ນໄດ໋ນີ້. ເອົາ ກັບກ່ອນເດີ ໄອ້ເຊເດີ. ໂດຍ ຂອບໃຈຫຼາຍບ່າວເອັນ. ເອົາ ພີ່ນ້ອງ ກັບກ່ອນ. ກັນນອກອັນນີ້ກໍຮ້ອນອີ່ຫຼີເດ້. ໂອ້ ມັນເປັນກັນນອກວ່າຊິ ມັນເປີດບໍ່ຄ່ອຍໄດ້. ລົດກໍຈັກເປັນຫຍັງ ກໍແກັກ ກໍແກັກ ກໍແກັກຢູ່. ສະເຕີຈັກເບິດນະນີ້ນະ. ຮູ້ຈັກມັນຖືກໜັກຢາກຕຶດໜ້ອຍໜຶ່ງແລ້ວໄດ໋ນີ້. ເພິ່ນຢາກເມື່ອຍແລ້ວເນາະ. ເພິ່ນຢາກເມື່ອຍ. ເບຣກໜ້ານີ້ແຮງຂ້ອຍແຮງບໍ່ປ່ຽນເລີຍ. ປ່ຽນກະເບິດ ປ່ຽນກະເບິດ. ຮ້ອງບໍລິກຳກະເບິດເອງ ມັນດັງຈິງໆ ດັງຕະຫຼອດ. ຮ້ອງບໍລິກຳ. ເອົາ ພີ່ນ້ອງເອີຍ ດຽວກັບອອກໄປກ່ອນ ດຽວຊິອັບເດດບ້ານນ້ອງໂອໃຫ້ເບິ່ງນຳ. ແຕ່ມື້ນີ້ກໍພໍດີວ່າແມ່ຮັກນ້ອງໂອເພິ່ນກໍຄືວ່າມາຮອດແລ້ວຫັ້ນນະ ພີ່ນ້ອງເອີຍ. ກໍຄືວ່າພາກັນໄປຄຸຍວຽກຄຸຍງານຂອງເພິ່ນນັ້ນແຫຼະ ແຕ່ວ່າເຮົາກໍບໍ່ໄດ້ສໍ້ດອກ ເພາະວ່າມັນເປັນວຽກງານເພິ່ນເນາະ ມັນບໍ່ແມ່ນໜ້າທີ່ຂອງເຮົາ ກໍເລີຍວ່ານີ້ແຫຼະ ກ່ອນຜ່ານໄປກໍອັບເດດໃຫ້ເບິ່ງກ່ອນ. ເຫັນແຕ່ມາທາງນ້ອງແຕ້ນີ້ເດ້ ມານ້ອງແຕ້ເນາະ. ອັນນີ້ກໍຈະເປັນເຮືອນນ້ອງໂອເພິ່ນເນາະ ສ່ວນທາງນີ້ກໍເຮືອນນ້ອງບອຍກັບນ້ອງແຕ້ເພິ່ນເນາະ. ສ່ວນທາງນີ້ກໍເປັນເຮືອນສາວເທືອງເນາະ ແຕ່ບໍ່ຮູ້ວ່າຍາມໃດເພິ່ນຊິຕັ້ງ ຫຼືວ່າເພິ່ນລໍເວລາທີ່ເໝາະເຈາະບໍ່ ໂຕນີ້ເຮົາກໍຍັງບໍ່ຮູ້ເນາະ ພີ່ນ້ອງເນາະ. ກໍມີແຕ່ວ່າຖ່າຍບັນຍາກາດ ອັບເດດອອກໄປອີກຄືເກົ່າເນາະ. ນີ້ແຫຼະ ອັນນີ້ຈະເປັນເຮືອນຊາວນາງເພິ່ນ ມີແຕ່ວ່ານີ້ຖ່າຍໃຫ້ເບິ່ງອີກຄືເກົ່າ ພີ່ນ້ອງ ຄືວ່າໃຫ້ເບິ່ງໄລຍະທາງ ເສັ້ນທາງ ເວົ້າງ່າຍໆກໍໄດ້ ໄປເລື້ອຍໆ ໄລຍະທາງຕອນເໜືອ. ແຕ່ບໍ່ໄດ້ໄກເດ້ພີ່ນ້ອງເອີຍ ນີ້ມັນຈະມີດິນຈັດສັນໄປເດ້. ຖ້າໃຜຕ້ອງການຊື້ນີ້ກໍຊື້ໄດ້ເບິດ ແຕ່ວ່າມັນກະເລື່ອງຖືກເລື່ອງແພງກະວ່າກັນໃໝ່ຫັ້ນແຫຼະ. ນີ້ເບິ່ງເອົາເດີພີ່ນ້ອງເອີຍ ຄລິບໄລຍະທາງການເມືອ ນີ້ເດ້. ມານີ້ກະຮອດເຮືອນອ້າຍມານອີກຄືເກົ່າ ນີ້ເດ້ ເຮືອນອ້າຍມານເພິ່ນ ພີ່ນ້ອງເອີຍ. ນີ້ນະ ທາງສາວລີ ເມຍຊ່າງເຊເພິ່ນ ຮອດທາງໃຫຍ່ແລ້ວບາດນີ້ ມັນກະຖືວ່າບໍ່ໄກນະພີ່ນ້ອງເອີຍ. ອອກໄປນີ້ນະບໍ່ໄກຈັກດີ້ ໃກ້ໆນີ້ ນີ້ເດ້ ຮອດແລ້ວເດ້. ມານີ້ກໍຈະມີຮ້ານຂາຍເຄື່ອງ ແຕ່ກ່ອນເຫັນເພິ່ນຂາຍເຄື່ອງຢູ່. ອັນນີ້ກະເປັນລົດລົ້ມ ໂອ້ ຍາມນີ້ເນາະ ມັນຄ່ອນຂ້າງຊິໜັກເດ້ພີ່ນ້ອງເອີຍ ລົດລົ້ມ ເພາະວ່າທາງມັນຄ່ອນຂ້າງຈະແຄບເດ້ ມັນກະເລີຍລົ້ມເນາະ. ເອົາເລີຍ ເອົາເລີຍ. ອ້າວ ເພິ່ນເອີ້ນກິນເຂົ້າພີ່ນ້ອງ ນີ້ແຫຼະ ຄົນລາວເຮົາຂັບລົດຜ່ານຊື່ໆ ກໍຍັງເອີ້ນກິນເຂົ້າ ດີແຮງອີ່ຫຼີ. ໂອ້ ຮອດທາງໃຫຍ່ຮຽບຮ້ອຍ ຫຼັງຈາກທີ່ອອກມານີ້ກໍຖືວ່າມີບ່ອນຊື້ຫຼາຍບ່ອນເນາະ. ມາບ່ອນນີ້ກໍຈະເປັນໂບດເນາະພີ່ນ້ອງເນາະ ໂບດບ້ານດົງໝາກແງວ ຫຼືວ່າວັດເພິ່ນນັ້ນແຫຼະ. ເພາະວ່າເພິ່ນຖືສາສະໜາຄຣິດກໍມີວັດເນາະ. ອັນນີ້ເປັນຮ້ານຂາຍເຄື່ອງ ອັນນີ້ກໍເປັນຮ້ານຂາຍເຄື່ອງ. ເພິ່ນມາແຕ່ເຮັດງານນິຄອນກໍມີເນາະ. ອັນນີ້ຈະເປັນຮ້ານຫວຽດເນາະພີ່ນ້ອງເນາະ ຮ້ານຫວຽດ. ສ່ວນທາງໜ້າກໍເປັນທາງເມືອ ຈາກນີ້ເມືອຫາບ້ານບ່າວແອນກໍປະມານ 13 14 ກິໂລນີ້ແຫຼະ ຮ້ານຂາຍເຄື່ອງ. ນີ້ແຫຼະ ຖືວ່າສະດວກສະບາຍ ຖ້າວ່າມີຮ້ານຂາຍເຄື່ອງກໍໄດ້. ບ່າວແອນກໍຢາກມີຢູ່ ອັນນີ້ກໍຈະເປັນຮ້ານຂາຍເຄື່ອງອີກປະມານນັ້ນແຫຼະເນາະ. ເອົາ ປະມານນີ້ແຫຼະຊະພີ່ນ້ອງເອີຍ ດຽວເມືອພໍ້ກັນຢູ່ບ້ານບ່າວແອນເດີ ບາດນີ້. ໃນລະຫວ່າງທີ່ຂັບລົດມາກໍພໍດີວ່າຝົນຕົກເນາະ ກໍເລີຍຢຸດຊົນ ຝົນຕົກມື້ນີ້ເນາະ. ແລະ ພີ່ນ້ອງເອີຍ ມາອີກແລ້ວ ບັນຍາກາດ ເຂົ້າ ເລກກັບເລກບ້ານ ເລກທີ່ສຸດ ໄດ້ບັນຍາກາດ ໄດ້ເກັບບັນຍາກາດກັບລົດມໍເຕີໄຊບ່າວແອນນີ້ແຫຼະນີ້ ເກັບພາບບັນຍາກາດ ໂອ້ ເຮົາຂຶ້ນລົດແຕ່ລະເຮົາໄດ້ລົດໃຫຍ່ນະ. ພາບບັນຍາກາດ ມື້ກະຈະໄປແບບນີ້ ມື້ນີ້ບໍ່ໄດ້ເສື້ອກັນຝົນນະ ຝົນຕົກ ກໍເລີຍວ່າໃຫ້ຢຸດຝົນກ່ອນ. ບັນຍາກາດໃນ FC ຂີ່ລົດຝ່າສາຍຝົນເລີຍ. ທົ່ງໄຮ່ທົ່ງນາເພິ່ນກະບາງຄົນກະດຳຍັງບໍ່ທັນແລ້ວກະມີເດ້ພີ່ນ້ອງເອີຍ. ຢູ່ນາທາງນີ້ເພິ່ນກະດຳບໍ່ທັນແລ້ວ ແຕ່ວ່າສ່ວນໜຶ່ງເພິ່ນກະຈະຫວ່ານເອົາຫັ້ນນະ. ຫຼັງຈາກທີ່ຂັບລົດມາຖືວ່າດົນ ກະຕອນນີ້ກະໃກ້ຊິເຖິງບ້ານບ່າວແອນ ຫຼືວ່າບ້ານສາວໃໝ່ນັ້ນແຫຼະເນາະ. ບ້ານບ່າວແອນນະຢູ່ບ້ານຫ້ວຍຍາງ ເມືອງຊຸມພອນ ແຂວງສະຫວັນນະເຂດເດີ. ແຕ່ວ່າບ້ານສາວໃໝ່ນັ້ນຈະເປັນບ້ານຊົມສະໜຸກ ຫຼືວ່າບ້ານກາງໂພສີ ເມືອງຊຸມພອນ ແຂວງສະຫວັນນະເຂດ. ອອກໄປມາສ້າງຄົວຢູ່ບ້ານສາວໃໝ່ເນາະ. ຕອນນີ້ກະມາເຖິງເຂດບ້ານແລ້ວ ແຕ່ວ່າຕອນລົງເຮືອນບ່າວແອນກະຄ່ອນຂ້າງຈະໄກຢູ່ພີ່ນ້ອງ ເພາະວ່າມັນລົງທາງຊື່ບໍ່ໄດ້ ມັນຖືກໄລຍະທາງທີ່ທາງໂຄ້ງມັນກະສູງພໍດີ. ນີ້ລະ ໄປນີ້ຈະເປັນເຊໂນເນາະ ໄປອີກປະມານຈັກ 7-8 ກິໂລນີ້ກະຮອດເຊໂນ. ສ່ວນແມ່ນວ່າຂຶ້ນທາງນີ້ກະຈະເປັນໂຊນທ່າແຂກນະພີ່ນ້ອງ. ດຽວຖ່າຍໄລຍະທາງໃຫ້ເບິ່ງກ່ອນ. ຕອນນີ້ກະຊິຮອດທາງເຂົ້າເຮືອນແລ້ວນະ. ນີ້ແຫຼະທາງເຂົ້າເຮືອນ ແຕ່ວ່າມັນລົງຊື່ບໍ່ໄດ້ ມັນເປັນທາງໂຄ້ງ ມີແຕ່ວ່າລົງໄກໆ ແລ້ວກະຂັບລົດເລາະມາແບບນີ້ແຫຼະ. ອັນນີ້ຈະເປັນຊອຍເຂົ້າເຮືອນ. ນີ້ແຫຼະ ແຕ່ວ່າຍາມຝົນຕົກນີ້ໂຄດເປື້ອນເລີຍໃນນີ້ນະ. ຊອຍເຂົ້າບ້ານ ດຽວຖ່າຍໃຫ້ເບິ່ງກ່ອນວ່າເລິກບໍ່. ຕໍ່ໄປກໍຈະມີປະຕູເຮືອນຫຼານເນາະ ເຮືອນຫຼານ ຫຼືວ່າເຮືອນປ້ານັ້ນແຫຼະ ເພິ່ນຢູ່ທາງໜ້າບ້ານ. ກ່ອນກະ ດຽວນີ້ກໍເປັນເຮືອນປ້າອີກເນາະ ແຕ່ວ່າເຮືອນເພິ່ນ ເພິ່ນກໍທາສີຮຽບຮ້ອຍ ກໍງາມເນາະ. ໂຕ ນີ້ຈະເປັນເຮືອນບ່າວແອນເນາະ ໂຕນີ້ຍັງບໍ່ທັນທາສີພີ່ນ້ອງເອີຍ. ນີ້ແຫຼະເຮືອນບ່າວແອນ ເຮືອນຫຼັງນັ້ນຈະເປັນເຮືອນລຸງ. ນີ້ຕົ້ນມ່ວງກະບ່າວແອນບັກອອກ ແຕ່ກະຮອນລົງຫັ້ນນະ ຄວາມໝາຍວ່າບໍ່ໄດ້ບັກເນາະ ງ່າໂຕທີ່ຍັງສາມາດກິນໄດ້ກະກິນ. ມາເຖິງບ້ານແລ້ວຕອນນີ້. ກະມາເຖິງບ້ານແລ້ວກະໄຂກຸນແຈບ້ານພີ່ນ້ອງເອີຍ. ສະໄໝເພິ່ນໜ້າຈະໄປເຮືອນປ້າບໍ່? ນີ້ແຫຼະ ກະມີຫຼາຍໆຄົນໄດ໋ ເພິ່ນວ່າເສົາໄຟຟ້າຢູ່ໃກ້ປະຕູທາງເຂົ້າມັນບໍ່ດີ ເພິ່ນວ່ານະພີ່ນ້ອງ. ແມ່ນຄວາມເພິ່ນຢູ່ ມັນກະຄ່ອນຂ້າງຈະກີດຂວາງນັ້ນແຫຼະ. ດຽວເບິ່ງມະລະກໍ ດຽວເບິ່ງມະລະກໍອີກກ່ອນ. ນີ້ແຫຼະ ຖືວ່າໃຫຍ່ແລ້ວໝາກຫຸ່ງບ່າວແອນເນາະ ຍັງບໍ່ທັນໄດ້ເອົາໄປຮັບປະທານຈັກໜ່ວຍເດ້ນີ້ພີ່ນ້ອງເອີຍ. ຖືວ່າໝາກສຸດ ໂອ້ ໝາກຂະໜາດເລີຍ ໂອ້ ຖືວ່າເລີ່ມໃຫຍ່ຂຶ້ນທຸກມື້ ທຸກມື້ ວ້າ ໃຫຍ່ທັງ ໂອ້ ໂອ້ ພີ່ນ້ອງເອີຍ. ເອົາ ດຽວໃຫ້ເບິ່ງຫົວຂ່າໂຕທີ່ບ່າວແອນປູກກ່ອນ ເພາະວ່າກັບມາເຮືອນເຮົາກະອັບເດດກ່ອນເນາະ. ນີ້ແຫຼະ ອັນນີ້ຈະເປັນຮົ້ວເນາະພີ່ນ້ອງເນາະ ຮົ້ວກະລົ້ມເບິດແຫຼະ ເພາະວ່າມັນເປັນໄມ້ເດ້. ອັນນີ້ຈະເປັນໝາກກ້ວຍສຸກຂຽວ ກ້ວຍສຸກຂຽວນີ້ ຈັກໜ່ອຍມັນສຸກສ່ຳຊິກິນ. ຕົ້ນກ້ວຍ ຕົ້ນຫົວຂ່າ ຕົ້ນກ້ວຍ ຫົວຂ່າ ຫົວຂ່າ ແລ້ວກະມີນີ້ແຫຼະພີ່ນ້ອງເອີຍ. ຫົວຂ່າ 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 ຫົວສີໄຄ ກະມີຫຍ້າແດ່ ຄັນບໍ່ໄດ້ຖາງມັນກະຖືວ່າຂຶ້ນໂລດ ຫຍ້າກະໄດ້ ຫົວຂ່າ. ຕົ້ນລຳໄຍ. ເອົາ ພີ່ນ້ອງເອີຍ ກະປະມານນີ້ແຫຼະຊະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກະພໍດີວ່າຖ່າຍໄລຍະທາງມາພໍດີເນາະ. ຮົ້ວບ່າວແອນກະຈັ່ງຊີ້ແຫຼະ ເລັງຄຽງຂ້າງ ກະແມ່ນໄດ້ເສົາປູນນີ້ຄືຊິຄັກຢູ່ພີ່ນ້ອງເອີຍ ຖ້າໄດ້ເສົາປູນ. ອັນນີ້ມີແຕ່ເສົາໄມ້ ມີແຕ່ໄມ້ ແຊມໆໆ ສັບໆ ເອົາພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກໍຖືວ່າປະມານນີ້ແຫຼະຊະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ບ່າວແອນກະຊິເອົາລົດເອົາລາງເຂົ້າໃນເຮືອນກ່ອນ ຄືລົດນີ້ກໍເຂົ້າໄວ້ໃນເຮືອນພີ່ນ້ອງເອີຍ ໄວ້ຢູ່ນອກບໍ່ໄດ້ ດຽວເຈົ້າຂອງເພິ່ນຢືມໄປໃຊ້ງານຫັ້ນນະ. ນີ້ແຫຼະ ທາງສາມານເພິ່ນກໍເປີດໄຟລຽບຮ້ອຍ. ເອົາ ປະມານນີ້ລະພີ່ນ້ອງເອີຍ ກໍຊິຂໍຕົວຈົບຄລິບແລ້ວໄດ໋ ບາດນີ້ໄວ້ພໍ້ກັນຄລິບໜ້າຄລິບໃນເດີພີ່ນ້ອງ.